ສະບາຍດີເນາະ ມື້ນີ້ເຮົາມາຫຼິ້ນບ້ານ ເພື່ອ ບ້ານຫຍັງເກາະ ສອງເມືອງເຕີ ສອງເມືອງເຕີເນາະ ເປັນຄັ້ງແລກເນາະ ເຮົາຊິມາເບິ່ງບັ້ງໄຟບ້ານສອງເມືອງ. ໄປຕິດຕາມນຳກັນເດີ. ຕິດຕາມນຳກັນ. ອ້າວ ທີມງານເຮົາກໍລົງລົດແລ້ວເນາະ ຂຶ້ນຈັກບັ້ງແລ້ວ ເມື່ອກີ້ນັບບໍ່ໄດ້ເນາະ ມາບໍ່ທັນ ເຂົາຈະຈວດຂຶ້ນແລ້ວພຸ້ນ ຊ້າໜ້ອຍໜຶ່ງເນາະ ກຳລັງຊິເຂົ້າງານ ມີວົງດົນຕີພ້ອມໃດ ໝໍລຳເບາະ ໝໍລຳຊິງບໍ່ ຫຼືຫຍັງບໍ່ຮູ້. ຕອນນີ້ເຮົາກໍໄດ້ກັບຂຶ້ນມາລົດຄືເກົ່າເນາະ ເຮົາບໍ່ຮູ້ເສັ້ນທາງໄປເນາະ ເຮົາໄດ້ກັບຂຶ້ນລົດຄືເກົ່າ. ໄດ້ພີ່ນ້ອງ ເປັນຈັ່ງໃດ ໄປທາງໃດບັດນີ້? ໄປບ່ອນຈຸດບັ້ງໄຟພຸ້ນເນາະ. ໂຄ້ງເນາະ ໂຄ້ງອ້ອມ ເຈົ້າພາບເຂົາມາແລ້ວ ເຮົາລະມົວມາຈອດຢູ່ໄກໆ ດຽວຊິເຂົ້າໄປເບິ່ງຄົນ ພຸ້ນມັນ ມີມັນມ່ວນອີ່ຫຼີ ຄົນຫຼາຍອີ່ຫຼີ. ພໍຊິມີໝູ່ເນາະ. ຫຼາຍ ຖາມມຶງວ່າມຶງມານຳໃຜຊະນີ້ ໝູ່ລະວ່າເຕັມລົດຢູ່ນີ້. ມານຳຄົນອື່ນ. ໂອ້ຍ ເຫຍ່ວເລີຍ. ອັນນີ້ເຂົາຮ້ອງບຸນໃຫຍ່ກັນແທ້ ບຸນໃຫຍ່ຄືບຸນປະເພນີ ບຸນບັ້ງໄຟເນາະ ເຂົາຈຸດບັ້ງໄຟຖວາຍພະຍາແຖນ. ເຮົາຊິໄປໃຫ້ບິລລີອ່ານປະຫວັດເນາະ ຮອດສະໜາມແຂ່ງຂັນກ່ອນ. ອັນນີ້ກໍຈັດວ່າຮ້ອນ ຮ້ອນເລີຍແຫຼະ ໃກ້ຈອດສະໜາມແລ້ວ ເຂົ້າມາຈອດລົດກ່ອນເນາະ ພັກປະຊາກອນ ປະຊາຊົນເຮົານັ່ງເບິ່ງ ເພື່ອນໄປນະ. ອັນນີ້ບິລລີເນາະ ກໍໄດ້ຮອດສະຖານທີ່ ອະທິບາຍບ້ານສອງເມືອງເຕີ ຕັ້ງຢູ່ທີ່ຖານໃດຂອງປະເທດລາວ? ຕັ້ງຢູ່ແຂວງຄຳມ່ວນ ເມືອງໜອງບົກ. ປະຊາຊົນລົ້ນຫຼາມງານນີ້. ມັນມີລຳວົງອີ່ຫຍັງກໍມີເນາະ ທາງນອກເບິ່ງເມື່ອກີ້ໜ້າຈະເປັນໝໍລຳຊິງ ຫຼືວ່າໝໍລຳເລື່ອງອີ່ຫຍັງສັກຢ່າງ ແຕ່ຕົວນີ້ມັນຈະເປັນພວກທີ່ເຂົາຂາຍເບຍແມ່ນຕິບໍ ຫຼືຈັ່ງໃດບໍ່ຮູ້. ເອົາໄປ ອ້າວ ໜຶ່ງບັ້ງ ອັນນີ້ອີກບັ້ງເນາະ ກຳລັງເອົາຂຶ້ນ ໜ້າຊິເປັນບັ້ງໄຟແສນບໍ ແນວໃດບໍ່ຮູ້ ຄົນດຶງ ມີຄົນດຶງອີກ. ໃຫ້ຕາງນີ້ມັນເປັນເພິ່ນເນາະ ເປັນຜູ້ນຳທີມ. ເວັນ ເຮົາຈະບໍ່ເຂົ້າໃກ້ເພິ່ນບໍ່? ບໍ່ເຫັນຫາຫຍັງໄດ໋ ຊຸມເຂົ້າໃກ້ໄດ໋ ມັນບໍ່ເຫັນໄດ໋ ເຂົ້າໃກ້ລະ ເຫັນເຂົ້າໃກ້ນະ ບໍ່ເຫັນໄດ໋ ຄວັນ ເຫັນແຕ່ຄວັນມັນນະ. ມັນກໍຖ່າຍເຫື່ອຂຶ້ນແລ້ວວະ. ເລົ່າແລ້ວ ເລົ່າປະຫວັດ ປະຫວັດບຸນບັ້ງໄຟ. ຢູ່ທາງພີ້ແຫຼະຊູເອີຍ ກຳລັງເກັບຜ້າ. ຢ່າໄປໄດ້ສາວປຸ້ຍເອີຍ ໄປຊິສາດໄດ້. ອັນນີ້ພໍດີເຈົ້າພາບເນາະ ເຈົ້າພາບ ເຈົ້າພາບບໍ່ເຈົ້າກະ? ຮະ? ບໍ່ແມ່ນບໍ່ເຈົ້າພາບ? ບໍ່ແມ່ນ ບໍ່ແມ່ນ. ໃຊ່ເຈົ້າພາບຜູ້ໃດ? ບໍ່ແມ່ນເຈົ້າພາບເດ້ຂ້ອຍ. ເຈົ້າພາບບໍ່ມີເຈົ້າພາບຈັກຄົນ. ໂອ້ ເຈົ້າພາບເດ້. ເຈົ້າພາບເນາະ ອັນນີ້ເຈົ້າພາບບ້ານເພິ່ນ ມີເປັນປະຈຳເນາະ ບຸນສອງເມືອງ ຍິ່ງໃຫຍ່ອະລັງການ ໜ້າຊິແມ່ນຍິ່ງໃຫຍ່ທີ່ສຸດໃນແຂວງຄຳມ່ວນກໍວ່າໄດ້ ບັ້ງໄຟຫຼາຍ. ບ້ານນັ້ນກຳລັງຂຶ້ນ. ເຮົາມາຖ້າເບິ່ງບັ້ງນີ້ເນາະ ຂະໜາດກະໜ້າຊິແມ່ນບັ້ງໄຟແສນ ປະມານນີ້. ສວຍ. ໄງ່ງ່ອງ ໄງ່ງ່ອງ. ຕອນນີ້ກໍເດີນທາງມາຮອດບັ້ງໄຟລ້ານແລ້ວເນາະ ຈາກການນັ່ງລໍມາດົນໆ ແລ້ວປະຊາຊົນ ດຽວເບິ່ງ ຂຶ້ນຫ້າງແລ້ວ ກຳລັງຖ້າ ຖ້າ ຖ້າ. ໃນຂະນະນີ້ບັ້ງໄຟລ້ານກໍຕຽມພ້ອມແລ້ວເນາະ ໃກ້ແລ້ວ ໃກ້ແລ້ວ ລົງຫ້າງແລ້ວ ລົງຫ້າງແລ້ວ ມາຕຽມເບິ່ງວ່າມັນຊິເປັນຈັ່ງໃດ. ມາກັບບິນລີເນາະ ແກ້ງນັ້ນເຂົາເມົາແລ້ວ ສອງຄົນ ຍັງຮ່ວມບັ້ງໄຟລ້ານຢູ່. ໄດ້ເນາະ ມາບຸນບັ້ງໄຟລ້ານ ກໍເບິ່ງບັ້ງໄຟລ້ານ. ພີ່ເຖົ້າຢືນເຢັນເນາະ. ບໍ່ເຫັນເລີຍ ເບິ່ງໃກ້ໆ. ເຊບຕີ້ມັນກ່ອນເນາະ ມັນບໍ່ຮູ້ເນາະ ບັ້ງໄຟມັນມີຫາງ ມີຫາງ ມີຫົວ ແຕ່ບໍ່ມີຕາ. ພໍດີເບິດມື້ເນາະ ເຮົາຄັດເນາະ. ພວກທີ່ບໍ່ເຫັນນະ ຢູ່ໄກນີ້ ພວກຢູ່ໄກບໍ່ເຫັນນະ ຄວັນມັນຂຶ້ນມາ. ໂອ້ ນັບແຕ່ແພຮ້ອຍໄດ້ນີ້ ຄືນັ້ນນັບແທ້. ເນາະ ທາງລຸ່ມ. ນີ້ຄືບັ້ງໄຟລ້ານເນາະ ເປັນຫຍັງຕົກໃຈເນາະ ບໍ່ຄິດວ່າມັນຊິບໍ່ຂຶ້ນ ດຽວແມ່ນໄຟກະຖອຍແລ້ວເມື່ອກີ້ເນາະ. ເມື່ອກີ້ເຮົາເບິ່ງບັ້ງໄຟແສນແລ້ວ ວັນນີ້ເຮົາຊິ ໄຟລ້ານແລ້ວ ເຮົາຊິມາເລາະເບິ່ງວົງດົນຕີເນາະ. ໂອ້ ຄົນເບິ່ງຫຼາຍໆ ຄົນໃນງານຫຼາຍສົມຄວນ. ໂອ້ຍ ລູກສາວລູກຊາຍຂາຍຢູ່ ເປັນບຸນຕາລະ. ເຈົ້າ ເອົາໄປຮັບລະວົງໄປນຳເດີພີ່ນ້ອງເດີ. ເປັນກຽດທາງທ່ານພອນສີ ພ້ອມດ້ວຍຄະນະ ໂອ້ ເນາະ ຜູ້ສາວໃນໂຕະເອງ ນັກຮ້ອງໃນໂຕະເອງ ລະວົງຂອງອາດຈະໄດ້ຮັບເປັນພິເສດໄປ. ທາງງານເພິ່ນຮັກສາຄວາມປອດໄພກໍຖືວ່ານັ້ນສົມຄວນເນາະ ຄົນ ເອົາ ພີ່ນ້ອງເຮົາ ຄົນແໜ້ນ. ເຈົ້າຂອງພີ່ນ້ອງເຮົາ ອັນນີ້ກໍຄືລົດຕຽມຮັບແຂກ ໂຕະຂອງທາງທ່ານພອນ ອາຈານພອນສີເດີພີ່ນ້ອງເດີ ພ້ອມດ້ວຍຜູ້ຄະນະທາງໂຕະ ນັກຮ້ອງກໍທາງໂຕະ ໂອ້ ນັກຮ້ອງໃນໂຕະເພິ່ນເອງ ຜູ້ສາວກໍທາງໂຕະ ຜູ້ຟ້ອນກໍໜ້າເວທີ ເອົາ ບໍ່ແມ່ນ ຜູ້ກິນເບຍກໍຢູ່ໃນໂຕະ ອ້າວ ຜູ້ກິນເບຍກໍຢູ່ໃນໂຕະ ຜູ້ຊື້ເບຍກໍຢູ່ ເຊື່ອ ເອົາ ໂຕະທ່ານພອນສີ ໂຕະທ່ານພອນສີ ເຊີນມາສະບາຍດີເນາະ ຄືຊິວັນນີ້ເປັນກຽດໃຫ້ແດ່ເດີເນາະ ນັກຮ້ອງກໍນັກຮ້ອງທັງໂຕະນີ້ ທັງຄະນະນັກຮ້ອງກິດຕິມະສັກ ໂອ້ຍ ທີ່ອ້າຍຂ້ອຍ ສຽງດີ ໜ້າຕາຫຼໍ່ເຫຼົາ ເອົາການໃຫ້ເພິ່ນ ບໍ່ໄດ້ວ່າທຳມະດາ ເຈົ້າ ຫຸ່ນຂ້ອຍເກືອບໄດ້ຫຸ່ນເພິ່ນເດ້ນີ້ ແມ່ນຊະບໍ່ ອ້າວ ໃຫ້ຍ່າງເລາະ ເຈົ້າ ອັນຈັກໄປໃດເພິ່ນຊິອອກອັນນີ້ກໍໄດ້. ຊູມິວສິກເນາະ ຊູມິວສິກ. ຄົນແໜ້ນອັ່ງ ງານການຈຸຍເນາະ. ເປັນໃດແຂກຄືນນີ້? ສະບາຍດີ ສະບາຍດີ. ຕິດຕາມມາເບິ່ງບັ້ງໄຟລ້ານປີແລກ. ຖ່າຍເອົາແລ້ວບໍ່? ຖ່າຍແລ້ວ. ແລ້ວພີ່ນ້ອງເນາະ ອັນບັ້ງໄຟກໍໄດ້ຂຶ້ນເວທີແລ້ວພີ່ນ້ອງເອີຍ. ຂຶ້ນເວທີບໍ່? ບັ້ງໄຟຂຶ້ນເວທີບໍ່? ບັ້ງໄຟຂຶ້ນຫຍັງ? ໄຟດັບໜ້ອຍໜຶ່ງເນາະ. ໄປ ດຽວເຮົາໄປຫາເລາະກິນຂອງໃນງານບຸນເບິ່ງວ່າຊິເປັນຈັ່ງໃດ. ຂໍອະໄພເດີພີ່ນ້ອງເດີ ບັ້ງໄຟຂຶ້ນໄຟຟ້າກັບໄຟນ້ຳໄຟໜຶ່ງນີ້ ໃຫ້ເຮົາຢູ່ນະ. ໂດຍ ເອົາ ຄົນຊື້ນຳກັນເດີພີ່ນ້ອງເດີ ມື້ແລງກໍເລີ່ມມາສຽງມາເດີ ໂຕຕອນການພິເສດສີນຳກັນເດີ. ອັນນັ້ນກໍຕິດໂກກັນໂດໆເນາະ. ອັນນີ້ກໍບໍ່ແມ່ນເຈົ້າພາບເນາະ ອັນນີ້ກໍແມ່ນແຂກມາຄືກັນ. ເຮັດໃຫ້ເບິ່ງບັ້ງໄຟ ຂ້ອຍຄິດວ່າມັນຊິບໍ່ຂຶ້ນເມື່ອກີ້ ຈົນເຫຼືອດຽວນະ ຊິແລ່ນແລ້ວ ຊິພາກັນແລ່ນແລ້ວ. ຍ່າງເລາະນີ້ກ່ອນ ໄປເລະ ຍ່າງເລາະ. ທີນີ້ບໍ່ມານຳເຂົາ ລົດເຂົາມາ. ຈະມາ ມາປາກະໄປ ມານຳລອຍປາ. ເຮືອນລາວຢູ່ໃສ ທາງໃດ? ເຮືອນລາວຢູ່ທາງໃດວະ? ຢູ່ລຸ່ມນີ້ລະ ບ່ອນທາງຕົວນີ້. ມັນກໍຊິຍ້ອນໆແສງແດ່. ຄລິບນີ້ໃຫ້ສາລະລ້ວນໆເນາະ ບໍ່ມີຫຍັງ ຖ່າຍໄປເລື້ອຍໆ ໃຫ້ເບິ່ງວ່າບັນຍາກາດໃນງານບຸນສອງເມືອງເປັນຈັ່ງໃດ. ກໍຊິຄຶກຄື້ນພໍສົມຄວນເນາະ. ລອງບໍ່ລິ? ລິ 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 ຫຍັງນີ້? ເຈົ້າມາແຕ່ມື້ໃດ? ມາວ່ານີ້ ຕອນ 3 ໂມງ. ສ່ຳກັນຈ້າ. ເຈົ້າຊິລົງໄປກິນເຂົ້າຫວາ? ບໍ່ ຍັງຊິໄປຫາໝູ່. ຈັກໂມງຈະເມືອ? ຍັງວ່າຍັງບໍ່ຮູ້. ມັນບໍ່ຕາຍ ຕາຍນະ. ກັນສັ່ນກໍບໍ່ມີ ອາໄສແຂນເອົາ. ວ່າແຕ່ບັ້ງໄຟເບິດ ກໍຄົນກໍລຸເມືອໂລດ. ທີ່ຊິແນວເຂົາໄປກິນໄວ້ເລີຍ. ເຮືອນທາງໃດ? ໄປພຸ້ນອີກວ່າ ຂ້າມຟາກທາງພຸ້ນບໍ່? ຮະ? ໄປຮອດພຸ້ນແລ້ວ ແຖວໂຮຈິມິນບໍ່? ແຖວແຄມຂອງພຸ້ນບໍ່? ເຮືອນນະ. ອໍ ໄປກັນນະ ໄປເລີຍຊະ. ແລ້ວກໍໄປຫາໝູ່ກ່ອນ. ເຈົ້າຊິເມືອແລ້ວ? ຍັງດອກ. ບາງທີຖ້າຂຶ້ນບ້ານເຮົາຈະມາຫຼິ້ນນີ້ ເຮົາຈະມາຫຼິ້ນນຳອີກ. ໂອເຄ ໄປເມືອເຮືອນກູປະ. ໄປເລີຍ ເຮົາໄປສ່ຽງໂຊກ ຢູ່ກັບໝາກປົງເນາະ. ຈັບກ້ອງກ່ອນນະ. ຈັບໄປນີ້ ຈັບໄປນີ້ ຈັບເບື້ອງດຽວກໍໄດ້ນະ ມັນຈຶ່ງນິ່ງ. ແພນກ້ອງມາ ແພນກ້ອງມາ. ອັນ ເຮົາຊິພາໄປລອງສັກໝາກປົງ. ເຮົາຊິກິນແມ່ ຫຼືແມ່ຊິກິນເຮົາ? ໃຫ້ມັນຄືຊິເບິດແລ້ວນີ້. ຫ້ອງເຮົາບໍ່? ດຽວເຮົາຊິໄປອັນຊິມອາຫານ ອາຫານໃນງານນະ ຄືເອົາມືອັດນີ້ຊະ. ໃຫ້ໄປຊິມອາຫານໃນງານເນາະ. ກໍຊິມີລົດແດ່ ເພາະວ່າເປັນທາງຫຼັກທີ່ເຂົ້າບ້ານໃນປະມານນີ້ນະ. ຢ່າງນີ້ ໄຂ່ຈ້າມໄປ ໄຂ່ຈ້າມ ມັນຊິໄປຊິມໄຂ່ຈ້າມເນາະ ໄຂ່ຈ້າມ ໄຂ່ຈ້າມ. ຂາຍຈັງເລີຍນີ້? ໄມ້ 5,000. ໄມ້ 5,000. ເອົາ ບໍ່ເອົາໄມ້ ເອົາແຕ່ໄຂ່. ເອົາເທົ່າໃດ? 10,000 ບໍ່? ເອົາຫ້າກ່ອນ ເອົາຊິມ ຊິມ ຊິມ ຊິມ. ບໍ່ເອົາໄມ້ ເອົາໄຂ່ ເອົາ ເອົາແຕ່ໄຂ່ ບໍ່ເອົາໄມ້ນະ. 5,000. ໂອເຄ ຈັບນີ້ ນີ້ຈັບອັນນີ້. ຈະເອົາ ຫາກະມານີ້ນະ. ມື້ໄຫນເອົາໄຂ່ອັນນັ້ນ. ໄປ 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 ໄປນະ. ເອົານີ້ ອັນນີ້ 10 ໜຶ່ງອະ. ນີ້ກໍຫ້ອງໄຂ່ຈ້າມ. ລົດຊາ ລົດຊາ. ເພາະວ່າງານບຸນຈະເລີນ. ເປັນໄງ ແຊບບໍ່ ແຊບບໍ່? ນິ້ມໆ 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 ມັນໆ ເອົາເບິ່ງ ຕຳຫຸ່ງ ຕຳຫຸ່ງ ຕຳຫຸ່ງກັນນະ. ເອົາ ໃຫ້ຕາກ້ອງຊິມເບິ່ງ ຊິມເບິ່ງຕາກ້ອງ. ແຊບ ແຊບ ແຊບເນາະ ຈັດວ່າມັນໆ. ຕາກ້ອງນີ້ກໍບໍ່ໄດ້ມັກກິນປານໃດ ກໍເບິ່ງມັນນ້ອຍກໍໄດ້. ໃສ່ເບັດຈັກໜ້ອຍ. ແມ່ຄ້າກໍຮ້ອນແຮງອະ ແມ່ຄ້າກໍ. ລົດກໍລົ້ນຫຼາມ. ຢ່າມາດ່າຊິມຕຳຫຸ່ງ. ອັນນີ້ກໍບໍ່ຮູ້ວ່າໄຂ່ລູກຫຼືໄຂ່ແມ່. ເປັນຈັ່ງໃດລົດຊາດ? ຮ້ອນຫຼາຍເນາະ ໜ້າອ່ຳເລີຍ. ລົດຊາດເປັນຈັ່ງໃດ? ໜ່ວຍທີສອງ ໜ່ວຍທີສອງ. ນຸ້ມໆ ນວນ ໆ ນຸ້ມໆ ນວນໆ ເນາະ. ແຕ່ຮູ້ສຶກວ່າແບບບໍ່ທັນໄດ້ຢາກສຸກຄັກປານໃດເນາະ ຈາກທີ່ໂຕອື່ນເຄີຍກິນມາ. ອັນນີ້ກໍ ພິ່ນຊິກິນເປັນແນວໃດ? ທັງໜ່ວຍເລີຍວະ. ດູດີ ກິນດູດີ. ໂອເຄເນາະ ດຽວ ແມ່ນລະ ວັນນີ້ຄົກນີ້ນີ້ ແມ່ຄ້າກໍຮ້ອນແຮງແລ້ວເນາະ. ຂາຍດີຂະໜາດນັ້ນເນາະ. ເອີ ກໍໄດ້ຂາຍຢູ່. ໃຜມາງານເດີ ຈຸດນີ້ເດີ ໂຄ້ງນີ້ ໃຫ້ໄປຊິມເບິ່ງວ່າຮ້ານເພິ່ນແຈ່ມບໍ່. ດຽວນະ ເຮັດຢ່າງ ໂຕຊິງ. ເຮົາຊິຊິມໄປເລີຍເນາະ ເຮົາຊິບໍ່ໃສ່ຖົງ. ໂອເຄ ໂອເຄ ເອົາ ແຕ່ກໍກິນໄດ້ ນີ້ເນາະ ເອົາໄປກຳ ກຳ ກຳ ພໍແລ້ວ ພໍແລ້ວ ມີກຳ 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 ເອົາ ເອົາ ນີ້ ເປັງເຕັນ ເປັງອັນນີ້ລະໄປເອົາຢູ່ວັດເດີ. ໄມ້ເທົ່າໃດນີ້? ໄມ້ລະພັນ ກໍມັນແຂງເລີຍ. ໝຸນເລີຍວ່າຊະ. ເອີ ໝຸນ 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 ຈັບດູ ຈັບດູ ລອງໝຸນເບິ່ງກ່ອນ. ເອົາເນາະ ເອົາລອງໝຸນ ໝຸນຄ່ອຍໆເດີ ເພາະວ່ານ້ຳເຄັມ ນ້ຳຫຼາຍ. ແມ່ນແລ້ວ ນີ້ຍັງເຈົ້າມັນເປັນອັນນັ້ນເນາະ. ແມ່ນແລ້ວບໍ່ນີ້? ສຸກແລ້ວບໍ່? ເບິ່ງນີ້ແຫຼະ ດຽວ ເບິ່ງກ່ອນ. ຍັງແຊບຢູ່ຕຳຫຸ່ງນີ້. ເຫັນໃນກົກຢູ່ນະ ໄປກໍເຫັນແຫຼະ ຂຶ້ນຄັນໄດໄປກໍເຫັນເລີຍ. ເອົາກ່ອນ ເອົາເລີຍ ເອົາດອກໄມ້ເນາະ ໄປກໍໄດ້ເນາະ ໄປກໍໄດ້ມາ. ເອົາ ຈ່າຍເງິນລະກ່ອນ. ເປັນໃດລົດຊາດ ລົດຊາດເປັນໃດ? ນ້ຳແດງຫັ້ນແຫຼະ ເຮັດໃຫ້ມັນເປັນຫຼອດແບບນີ້ເດີ ກໍຈະເອົານ້ຳແຂງ ນ້ຳແຂງມາກັບເກືອປະສົມກັນ ແລ້ວມາໝຸນໆໆ ມັນຈະເກີດການປະຕິກິລິຍາກັນ ແນວໃດບໍ່ຮູ້ລະ ຈຳເປັນອັນນີ້ແຂງ ໃຫ້ອັນນີ້ເພີ່ມຄວາມເຢັນ. ໂອເຄເນາະ. ໄປ ລຸຍເລີຍ. ອັນນີ້ເຮົາມາເຫັນຮ້ານຄາແຣມເນາະ. ມາແລ້ວບໍ່? ລາງວັນທີໜຶ່ງນີ້ນະຄັບ ມາກັບໃຜ? ລາງວັນທີສອງ 9,000 ບາດ. ເຈົ້າເທົ່າໃດເກາະ? 6,000 ບາດ. ລາງວັນທີໜຶ່ງແມ່ນທ່ານຄຳໂມ ເອົາບໍ່? ພະແນກການເງິນ ການລົງທຶນແຂວງຄຳມ່ວນ. ທ່ານດາວ ເອົາໄຫຼເນາະ ຫົວໜ້າພະແນກແຜນການ ຟັງສຽງໝາກຫຸ່ງເດີ ແຂວງຄຳມ່ວນຂອງເຮົາໄດ້ລາງວັນທີໜຶ່ງ ແລະກະທ່ານພິຈິດ ສຸວັນນະລາດເນາະ ໄດ້ລາງວັນທີສອງ ຂໍຕັ້ງເລີຍເນາະ ແລະກະທ່ານຄຳໂມນີ້ ອິນທະລາດນີ້ ບໍລິສັດອັນ ທະນົງພົນນີ້ ເພິ່ນທຳເວລາໄດ້ຫຼາຍເຕີບ ໄດ້ລາງວັນທີສາມ. ຕໍ່ໄປນີ້ແມ່ນການມອບລາງວັນທີໜຶ່ງຂອງທ່ານ ໄປ ໄປ ເຈົ້າ ເຂົ້າໄປ ໄປແລ້ວ ຈະຖ່າຍຮູບກໍຖ່າຍ ລາງວັນທີສາມ ລາງວັນທີສາມ ລົດຊາດມັນຄືວ່າ ຖ່າຍຫຍັງສ່ຽວ? ມຶງຊິຖ່າຍຫຍັງສ່ຽວ? ຖ່າຍຮູບເອົາ ຈາກນັ້ນເນາະ ຈາກນັ້ນເພິ່ນກໍຊິມອບ ມັນຊິເໝາະແກ່ລະດູຮ້ອນເລີຍ ຍາມຮ້ອນແບບນີ້ນະ ລະລາຍງ່າຍບໍ່? ລີ້ນແຕະໃສ່ລະ ມັນມີແຮງເລີຍ ຍ່າງລໍຮ້ອນມາກິນເຢັນໆ. ໂອເຄແລ້ວເນາະ ຈົບລົງຄລິບນີ້ ຄັນມັກກໍກົດໄລ ກົດແຊ ຊັບສະໄຄຣບ ຕິດຕາມຊ່ອງເຮົາ ນາຍບ້ານທັດສະດີ ນາຍບ້ານສອງເມືອງໃຕ້.